ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 3 ທຸ່ມເນາະທຸກຄົນເນາະ. ແລ້ວພີ່ໆ FC ຮັບຊົມຄລິບວິດີໂອນີ້ກັນຕອນຈັກໂມງ ຄອມເມັນບອກນ້ອງລີໄດ້ເດີທຸກຄົນ. ທຳອິດນ້ອງລີເອງກະວ່າຊິບໍ່ໄດ້ຖ່າຍຄລິບວິດີໂອນີ້ໃນມື້ນີ້ແລ້ວໃດ໋ທຸກຄົນ ເພາະວ່າມື້ນີ້ນະນ້ອງລີເອງຕຽມໄວ້ວ່າຊິນອນໄວເນາະ ເພາະວ່າມື້ອື່ນຕ້ອງໄດ້ຕື່ນໄປຮຽນແຕ່ເຊົ້າຊີ້ນະເນາະ. ແຕ່ວ່າ FC ນະສົ່ງຄລິບວິດີໂອນີ້ມາໃຫ້ຫຼາຍແຮງ ກໍເລີຍອົດບໍ່ໄດ້ເນາະ ລຸກຂຶ້ນມາຖ່າຍຄລິບຕໍ່ທຸກຄົນ. ເປັນຄລິບຂອງນ້ອງທິດາລາວເນາະທຸກຄົນເນາະ. ຄລິບວິດີໂອນີ້ກະເພິ່ນເຜີຍແຜ່ໄປຕັ້ງແຕ່ 10 ມື້ທີ່ແລ້ວເນາະທຸກຄົນເນາະ. ເປັນຄລິບທີ່ນ້ອງທິດາລາວເພິ່ນກັບໄປລາວເນາະທຸກຄົນເນາະ ກັບໄປ ໜ້າຈະໄປບ້ານເກີດບໍເນາະ. ແລ້ວນ້ອງກະໄປເຮັດກິດຈະກຳເນາະທຸກຄົນເນາະ ແຈກຂອງ ແຈກນູ້ນນັ້ນນີ້ເນາະ ພ້ອມກັບຮ້ອງເພງ ເຮັດກິດຈະກຳຮ່ວມກັບເດັກໆ ຮ່ວມກັບເອື້ອຍໆ ອ້າຍໆ ພໍ່ໆ ແມ່ໆ ທີ່ຢູ່ຫັ້ນເນາະທຸກຄົນເນາະ. ນ້ອງລີເອງເບິ່ງວ່າເປັນພາບທີ່ແບບຮູ້ສຶກເຖິງຄວາມທີ່ແບບອົບອຸ່ນ ແລ້ວກະຄວາມທີ່ນ້ອງ ຊິວ່າຈັ່ງໃດ ຄວາມສົດໃສຫັ້ນນະທຸກຄົນເນາະ. ແລ້ວເຮັດໃຫ້ນ້ອງລີເອງຄິດຮອດໂຕເອງເມື່ອສະໄໝຫຼາຍປີກ່ອນເນາະທຸກຄົນເນາະ. ສະໄໝຫຼາຍສິບ ເອີຍ ຊິວ່າຫຼາຍສິບປີກໍບໍ່ແມ່ນ ສະໄໝຍັງນ້ອຍເນາະທຸກຄົນເນາະ. ສະໄໝນັ້ນ ໂອ້ ເວລາເຫັນພາບໂຕເອງນະທຸກຄົນ ເວລາມີຜູ້ໃຫຍ່ເອົາຂອງມາໃຫ້ຈັ່ງຊີ້ນະ ຊິຮູ້ສຶກດີໃຈແຮງເນາະທຸກຄົນເນາະ. ແລ້ວນ້ອງລີເອງກະຮູ້ສຶກພູມໃຈໃນຕົວນ້ອງຂອງທິດາລາວຫຼາຍເນາະທຸກຄົນ ໃນຖານະຂອງຄົນລາວຄືກັນ. ນ້ອງລີເອງກໍເລີຍ ໂອເຄ ຢາກເອົາຄລິບວິດີໂອນີ້ມາຊ່ວຍເຜີຍແຜ່ໃຫ້ຫຼາຍໆຄົນໄດ້ເຫັນນຳກັນເນາະທຸກຄົນເນາະ. ເພາະວ່າຄລິບຕົ້ນສະບັບນະ ຄົນເບິ່ງກະ 20,000 ແລ້ວເນາະທຸກຄົນເນາະ. ແຕ່ນ້ອງລີເອງບໍ່ແນ່ໃຈວ່ານ້ອງລີເຜີຍແຜ່ຄລິບນີ້ໄປ ຄົນຊິເບິ່ງສ່ຳໃດເນາະ. ກະຂໍໃຫ້ ກະຫວັງວ່າເນາະ ຊິມີຄົນຮູ້ຈັກນ້ອງທິດາລາວຈາກຄລິບທີ່ນ້ອງລີເອງເອົາມານຳສະເໜີເດີທຸກຄົນເດີເນາະ. ໂອເຄ ບາດດຽວເຮົາໄປເບິ່ງຄລິບນີ້ກັນທຸກຄົນ. ຖ້າຜູ້ໃດທີ່ຢາກເບິ່ງຄລິບຕົ້ນສະບັບ ນ້ອງລີເອງຊິປັກໄວ້ໃຫ້ໃນໃຕ້ຄອມເມັນເນາະ. ຂໍຂອບຄຸນຄລິບຕົ້ນສະບັບຈາກຊ່ອງ ເຄ ເພັດອານົນ ສີວິໄລ ເນາະທຸກຄົນເນາະ. ຖ້າຜູ້ໃດຢາກໄປເບິ່ງຄລິບແບບເຕັມໆ ຫຼາຍໆ EP ສາມາດໄປເບິ່ງໄດ້ເນາະ. ໂອເຄ ໄປ ດຽວເຮົາໄປເບິ່ງຄລິບນີ້ກັນ. ມາ ດຽວເຮົາມາເບິ່ງຄລິບກັນເລີຍທຸກຄົນ. ໂອ້ ພາບບັນຍາກາດທຸກຄົນ ຄືຢູ່ບ້ານນ້ອງລີເລີຍ. ຊິຮ້ອງເພງໃຫ້ໝູ່ເຮົາຟ້ອນນະ. ຄັນເພງຂຶ້ນໃຫ້ພາກັນຟ້ອນ ຜູ້ໃດຟ້ອນ ຟ້ອນຄືຟ້ອນ ຄືລະຍ່າງມາເອົາລາງວັນທັນທີເລີຍ ອອກໄປເລີຍນະ. ບາດນີ້ຖ້າຜູ້ໃດຟ້ອນຈົນຈົບເພງ ໄດ້ຫຼາຍກວ່າໝູ່ ໄດ້ອົມຍິ້ມໄປນຳອັນໜຶ່ງ. ອັນມາຢືນໂນດເພງ ອັນໂອນຊາ ໂອນຊາ ເອີ ເຮີ້ຍ ກໍເຍົາ ຟ້ອນມາເອົາ ຟ້ອນມາເອົາລາງວັນ ຟ້ອນມາເອົາລາງວັນ ຟ້ອນມາເອົາລາງວັນເນາະ. ນ້ອງທິດາລາວເພິ່ນເຮັດກິດຈະກຳຮ້ອງເພງເນາະ. ເຮີ້ຍ ໄດ້ຢຸດ ເອົາ ຊິເປີດເພງໃຫ້ຟ້ອນ ເອົາ ຢືນເລີຍ ຢືນເລີຍ ຢືນ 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 ຢືນເລີຍບໍ່ ຢືນເລີຍ ຢືນ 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 ເອົ້າ ທາງນີ້ຄືບໍ່ຟ້ອນເນາະບາດນີ້. ຢືນ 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 ນີ້ ນີ້ ໜ້າເບິ່ງທິດາ ພາດແລ້ວສຽງນະມ່ວນຂະໜາດເລີຍທຸກຄົນ. ພີ່ ທາງນີ້ຍັງເກັ່ງບາດນີ້ ເດ້ ຢືນລະ ສາຢືນລະ. ຢືນເລີຍ ສາຢືນເລີຍ ຢືນ ຢືນເລີຍ. ເລີ່ມແຈກຂອງແລ້ວເນາະ ເລີ່ມແຈກຂອງນົມເນາະ ໃຫ້ນ້ອງໆ. ປ້ອນຕໍ່ເລີຍ ປ້ອນຕໍ່ເລີຍ. ທຸກຄົນໄດ້ທຸກຄົນລູກ ແຈກໃຫ້ໄດ້ທຸກຄົນນະ ແຈກໃຫ້ຄົບທຸກຄົນເລີຍ ແຈກໄປເລີຍ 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 ແຈກໄປເລີຍ. ປ້ອນຕໍ່ເດີ ແມ່ເອີຍ ບອກເຂົາເຈົ້າປ້ອນຕໍ່ອີກ ແຈກເລີຍ ແຈກເລີຍ ແຈກເລີຍ. ຕາຍແລ້ວນະ ແຈກເລີຍ. ໃຫ້ໄດ້ທຸກຄົນນະ ໃຫ້ໄດ້ທຸກຄົນນະ. ໂອ້ ລະເບິ່ງຜູ້ຊາຍເຕັ້ນຫັ້ນນະທຸກຄົນ ເປັນຕາແພງຂະໜາດເລີຍ ນ້ອງເສື້ອມ່ວງຢູ່ແຈໆເນາະ. ນ້ອງເຂົາດັນມາຂ້າງໜ້າຫາເຮົາ ແລ້ວເຮົາຈະມາຊົນລົດແລ້ວນະ. ເຮົາສູ້ຫຼັງຊົນຝາແລ້ວນະ. ແຈກເລີຍ ຂະໜົມຂ້າງລ່າງນະ. ບໍ່ແນ່ໃຈວ່າຄລິບນີ້ ເພງນີ້ຊິຕິດລິຂະສິດບໍ່ເນາະ. ແຈກໃຫ້ໝົດເລີຍ. ທິດາ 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 ພາເຂົາເຕັ້ນຂະຫຍັບເຂົ້າມາທຳໄມນີ້? ມັນຊົນຫຼັງຊົນກັນເລີຍ ເອີ ພື້ນທີ່ແລ້ວນະ ເຂົາຂະຫຍັບມາເລື້ອຍ. ເປັນພາບບັນຍາກາດທີ່ບໍ່ຄ່ອຍໄດ້ເຫັນແລ້ວເນາະ. ແລ້ວທຸກຄົນກໍພາກັນເຕັ້ນເນາະ ທັງຍິງທັງຊາຍ ນ້ອງຢາກໄດ້ນົມ. ໂອ້ຍ ເລີ່ມໄດ້ຄືກັນເດ້ນີ້. ເອົາມາໃຫ້ໜ້ອຍສິທິດາ ນີ້ປ້ອນມັນນັ້ນ. ແລ້ວເບິ່ງພໍ່ໆແມ່ໆທີ່ເພິ່ນນັ່ງຢູ່ດ້ານຫຼັງທຸກຄົນ ນັ່ງເບິ່ງເນາະ. ຖອຍໃຫ້ໜ້ອຍ. ເປັນຈັ່ງໃດກັນແດ່ ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບເນາະ ລະຫວ່າງທີ່ເບິ່ງຄລິບໄປກະຫາວນອນໄປທຸກຄົນ ເພາະວ່າມັນເດິກແລ້ວເນາະ. ນ້ອງລີເອງກະຊ່ວງນີ້ບໍ່ໄດ້ພັກຜ່ອນຄັກປານໃດເນາະ. ມີຜູ້ໃດແດ່ຮູ້ສຶກຄືກັນທຸກຄົນ? ຫຼັງຈາກທີ່ເຫັນຄລິບວິດີໂອນີ້ແລ້ວ ຮູ້ສຶກຄິດຮອດສະໄໝແຕ່ກ່ອນເນາະ, ຄິດຮອດສະໄໝຕອນຍັງນ້ອຍຂອງຕົວເອງ. ບໍ່ແນ່ໃຈວ່າພີ່ໆ FC ເຄີຍຜ່ານຢູ່ແບບນີ້ມາລະບໍ່ເນາະ. ຖ້າຫາກຜູ້ໃດທີ່ບໍ່ເຄີຍຢູ່ແບບນີ້ນະ ກະຊິບໍ່ໄດ້ຮູ້ສຶກອີ່ຫຍັງເນາະ, ແຕ່ວ່າສຳລັບນ້ອງລີເອງແມ່ນເຄີຍຢູ່ແບບນີ້ທຸກຄົນ. ເຄີຍຮູ້ສຶກຄືຈັ່ງນ້ອງໆຕອນຢູ່ໃນຄລິບຫັ້ນເລີຍເນາະ, ເປັນແບບດຽວກັນນີ້ເລີຍທຸກຄົນເນາະ. ແລ້ວນ້ອງລີເອງກະເມື່ອສັກປະມານສ່ຳນ້ອງທິດານີ້ລະເນາະ, ນ້ອງລີເອງກະຍັງຢູ່ບ້ານຍົກສູງແບບວິວຢູ່ດ້ານຫຼັງເລີຍ. ຄືແບບສະພາບແວດລ້ອມຄືແບບນີ້ເປະເລີຍທຸກຄົນ, ແທບຊິບໍ່ມີອີ່ຫຍັງຕ່າງເລີຍເນາະ, ເພາະວ່ານ້ອງລີເອງເກີດແລ້ວກະໃຫຍ່ຢູ່ຊົນນະບົດເນາະທຸກຄົນເນາະ. ເອີ້ນໄດ້ວ່າການເຂົ້າເຖິງເທັກໂນໂລຢີຄວາມທັນສະໄໝແມ່ນຕິດລົບເນາະທຸກຄົນເນາະ. ການທີ່ຊິໄດ້ຮັບໂອກາດກະຕິດລົບຄືກັນເນາະທຸກຄົນເນາະ, ນະສະໄໝຕອນທີ່ນ້ອງລີເອງຍັງນ້ອຍເນາະ. ແລ້ວທຸກຄົນເຊື່ອບໍ່ ຕອນທີ່ນ້ອງລີເອງປະມານສ່ຳນີ້ນະ, ນ້ອງລີເອງຮຽນຢູ່ ປ.5 ເນາະ, ມີໂຄງການໂຄງການໜຶ່ງຂອງເກົາຫຼີໃຕ້ທຸກຄົນ, ເພິ່ນເອົາເຄື່ອງນະມາແຈກໃຫ້ເນາະທຸກຄົນເນາະ, ເປັນຂະໜົມຄືແນວນີ້ແຫຼະ, ເປັນຂະໜົມ ເປັນເຄື່ອງທີ່ເດັກນ້ອຍຢາກໄດ້ຫັ້ນນະທຸກຄົນ. ປາດ ນ້ອງລີເອງຈື່ບໍ່ລືມຈົນມາຮອດຕອນນີ້ທຸກຄົນເນາະ. ຄວາມຮູ້ສຶກຕອນນັ້ນນະ ຄືແບບດີໃຈ ດີໃຈແຮງ ເພາະວ່າເຮົາ ສະໄໝນັ້ນເນາະ ພໍ່ແມ່ນ້ອງລີເອງກະບໍ່ໄດ້ມີກຳລັງພໍທີ່ຊິຊື້ເຄື່ອງຫຼິ້ນໃຫ້ລູກຈັ່ງຊີ້ນະທຸກຄົນເນາະ. ນ້ອງລີເອງຈື່ບໍ່ລືມຈົນຮອດມື້ນີ້ ຄວາມດີໃຈເນາະທຸກຄົນເນາະ. ແລະ ນ້ອງລີເອງກະເຊື່ອວ່ານ້ອງໆນະຊິຮູ້ສຶກຄືກັນກັບນ້ອງລີເນາະ. ນີ້ເຫັນບໍ່ ເພິ່ນມາເຮັດກິດຈະກຳ ແລ້ວກະຜູ້ຊາຍເນາະກະມາຟ້ອນ ເພາະວ່ານ້ອງຢາກໄດ້ນົມເນາະທຸກຄົນເນາະ. ເວລານ້ອງລີເອງເຫັນຄລິບແບບນີ້ເນາະທຸກຄົນ, ນ້ອງລີເອງເຮັດໃຫ້ນ້ອງລີນີ້ນະທຸກຄົນ ຢາກໃຫຍ່ມາເນາະ. ນະຕອນນີ້ຄືກັນ, ນ້ອງລີເອງສັນຍາກັບຕົວເອງວ່າຊິຕັ້ງໃຈເຮັດໜ້າທີ່ຂອງຕົວເອງໃຫ້ດີທີ່ສຸດ, ຊິຕັ້ງໃຈຫາເງິນ. ພໍມີເງິນແລ້ວ ບໍ່ເດືອດບໍ່ຮ້ອນອີ່ຫຍັງແລ້ວ, ນ້ອງລີເອງຢາກໄປຊ່ວຍຜູ້ທີ່ເພິ່ນດ້ອຍໂອກາດແນວນີ້ນະທຸກຄົນເນາະ. ແບບກັບບໍ່ແນ່ໃຈວ່າດ້ອຍໂອກາດບໍ່ ແຕ່ວ່າຢາກ ຄົນຢູ່ແຖວນອກໆ ຢູ່ລາວເຮົານີ້ນະທຸກຄົນ ຍັງແບບບໍ່ໄດ້ເຂົ້າເຖິງເທັກໂນໂລຢີຄືເຮົາຫັ້ນນະທຸກຄົນ. ນ້ອງລີເອງຮູ້ເນາະ ເພາະວ່ານ້ອງລີເອງກະຢູ່ຊົນນະບົດຈັ່ງຊີ້ນະ. ນ້ອງລີເອງຢາກເປັນຄົນທີ່ເຂົ້າໄປຊ່ວຍຫັ້ນນະທຸກຄົນເນາະ, ກະເລີຍຊິຕັ້ງໃຈທຳງານ ເກັບເງິນ ແລ້ວມື້ໜຶ່ງທຸກຄົນຕຽມເບິ່ງເລີຍ ຄລິບຢູ່ຊ່ອງຂອງນ້ອງລີຊິໄປຖ່າຍພາບບັນຍາກາດແບບນີ້ ແລ້ວມອບສິ່ງທີ່ເດັກນ້ອຍເຂົາເຈົ້າຕ້ອງການໃຫ້ເຂົາເຈົ້າເນາະ. ແລ້ວອີກຄວາມຝັນໜຶ່ງທີ່ນ້ອງລີເອງມີມາແຕ່ດົນ ກໍຄືນ້ອງລີເອງຊິຕັ້ງໃຈໃຫ້ເກັ່ງພາສາອັງກິດ ແລ້ວນ້ອງລີເອງຊິໄປສອນນ້ອງໆ ຜູ້ທີ່ເຂົາເຈົ້າດ້ອຍໂອກາດຢູ່ທີ່ຊົນນະບົດແນວນີ້ທຸກຄົນ. ເຖິງແມ້ຊິສອນ ອາດຊິບໍ່ແມ່ນສອນເປັນອາຊີບ ແຕ່ຢ່າງໜ້ອຍຢາກໃຫ້ເຂົາເຈົ້າຮູ້ວ່າ ໃນໂລກຂອງເຮົານີ້ນະ ຍັງມີອີກຫຼາກຫຼາຍພາສາທີ່ຖ້າຫາກເຮົາຮຽນໄດ້ ເຮົາເຮັດໄດ້ແລ້ວ ມັນຊິຍົກລະດັບຊີວິດຂອງເຮົາໃຫ້ດີຂຶ້ນໄດ້. ນ້ອງລີເອງຢາກໄປເປີດມຸມມອງຂອງເຂົາເຈົ້າ ເພື່ອບາງທີອາດຊິເກີດເປັນແຮງບັນດານໃຈໃຫ້ເດັກນ້ອຍຄົນໃດຄົນໜຶ່ງກໍໄດ້ ຈັ່ງຊີ້ນະທຸກຄົນເນາະ. ນ້ອງລີເອງຢາກໄປເຮັດ ເມື່ອນ້ອງລີເອງຮັບຜິດຊອບທຸກຢ່າງໃນຊີວິດຂອງຕົວເອງໄດ້ດີເນາະທຸກຄົນເນາະ. ກະຫວັງວ່າຊິມີມື້ນັ້ນ. ຖ້າມື້ນັ້ນຜູ້ໃດຢາກຮ່ວມໂຄງການກະຈຶ່ງວ່າກັນໃນອະນາຄົດເນາະທຸກຄົນເນາະ. ໂອເຄ ເຫັນຄລິບນີ້ແລ້ວ ແລ້ວກະຄິດຮອດຕົວເອງຕອນຍັງນ້ອຍເນາະທຸກຄົນເນາະ. ດຽວຄລິບນີ້ຂໍຕົວລາໄປກ່ອນທຸກຄົນ. ດຽວເຈີກັນຄລິບໜ້າ. ສະບາຍດີ ສະຫວັດດີເດີ.